ປະມານ 15 ແມັດໄດ໋. ທຳມະຊາດທີ່ເກີດຂຶ້ນເອງເນາະ. ສະບາຍດີ FC ທຸກຄົນນະ. ເມື່ອຍຈາກການທ່ຽວຊົນນະບົດເນາະ ແຖວບ້ານວັງເລິກ ຫຼືວ່າເຂດຊາຍແດນຫວຽດນາມກັບລາວເນາະ. ມື້ນີ້ຊິພາພີ່ນ້ອງໄປຕິດຕາມຮັບຊົມພາບບັນຍາກາດຕາດສະດີເນາະ ກາຍໄປກາຍມາເນາະ. ດຽວເຮົາໄປຕິດຕາມຊົມນຳກັນ. ເຂດນີ້ຈະມີຕາດສະແລນເນາະ ແລ້ວກະຕາດຫຼາຍໆຕາດ. ມື້ນີ້ເຮົາມາຕາດສະດີເນາະ ມາກັບທີມງານພີ່ນ້ອງ. ຊົມບັນຍາກາດໃນປ່າ ນີ້ຈະເປັນທາງລົງເນາະ. ໂອ້ ຍອດໃບຫູກວາງພີ່ນ້ອງ ກິນກັບລາບເນາະ. ໄດ້ຍິນແຕ່ສຽງນ້ຳໂລດໄດ໋ ມາຮອດນີ້ເນາະ. ນີ້ຈະເປັນທາງລົງປ່າໄມ້ພຸງ ຄຸ້ມໂບມ ຄຸ້ມໂບມໃຫຍ່ຕະກີ້ເນາະ. ຫົນທາງລົງເນາະ ຈະມີປ່າໄມ້ພຸງ ແລ້ວກະປ່າໄມ້ຫຼາຍໆຊະນິດ ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດເນາະ. ເຢັນພີ່ນ້ອງ ເຢັນເຢືອໆເນາະ. ນີ້ແຫຼະຄືບັນຍາກາດໃນປ່າ ແລະກະສຽງນ້ຳໂຕນຕາດສະດີເນາະ. ສຽງນ້ຳໂຕນຕາດສະດີໃນທາງລົງເນາະ. ສຽງນ້ຳແຮງຂະໜາດທຸກຄົນເນາະ. ໂອ້ ໃນບາງມຸມເນາະ ຕົ້ນໄມ້ ຫຼັກໆກະຄືກໍໄມ້ພຸງໄມ້ພາງເນາະ. ມັນຈະເປັນເນີນພູເຂົາໄດ໋ນີ້ ຍ່າງລົງໄປເລື້ອຍໆ ພີ່ນ້ອງ. ບັດຂາຂຶ້ນເນາະ ໂອ້ ຂຸມເຂົາຂຸດອົນໄດ໋ນີ້ທຸກຄົນ ຂຸດອົນຂຸດຕູນເນາະ. ມາປ່ານີ້ລະຈະເຢັນໂລດ ລົມພັດແຮງ ແລ້ວກະໄດ້ຍິນສຽງນ້ຳຕົກເນາະ ທາດໆຢູ່ທຸກຄົນ. ນີ້ແຫຼະຄືບັນຍາກາດໃນປ່າ ໃນປ່າເລິກ ປ່າເລິກອີ່ຫຼີທຸກຄົນ. ປາດ ເປັນຕາຢ້ານພະລາດລົງແທ້ທຸກຄົນ. ດຽວປະຊົນໄພໄປນຳກັນມື້ນີ້ ປະຊົນໄພໄປນຳກັນເນາະ. ທາງລົງເດ້ນີ້ທຸກຄົນເນາະ ມັນຈະເປັນທາງລົງ. ຕົວນັ້ນກະຕົກລົງນີ້ຊ້ຳນະ. ໂອ້ ປາແຂມ ປາຕາວເນາະ ບໍ່ແມ່ນປາແຂມພີ່ນ້ອງ. ຄວາມອຸດົມສົມບູນຂອງປ່າໄມ້ເນາະ. ຄວາມອຸດົມສົມບູນຂອງປ່າໄມ້ ທຳມະຊາດສ້າງຂຶ້ນເນາະ ຕົກແຕ່ງ ທຳມະຊາດປັ້ນແຕ່ງຂຶ້ນມາ ໃຫ້ໄທເຮົາໄດ້ມາຕິດຕາມ ແລະ ຮັບຊົມ. ໂອ້ ພີ່ນ້ອງ ມີແຕ່ປ່າຕາວທັງໝົດ. ເປັນປ່າ ເປັນປ່າຢູ່ເນາະ ປ່າຕາວທຸກຄົນ. ເຂົາເຈົ້າເອົາໄປແກງເຊີຊີ້ນ ທຳເປັນອາຫານເນາະ ເມນູສັດປ່າຂອງປ່ານັ້ນກະຄືຕາວທຸກຄົນ. ປ່າແຫ່ງນີ້ໄດ້ມາຄັ້ງແລກ ມານຳທີມງານຂອງສີຫອມເນາະ ກະເລີຍເຮັດໃຫ້ໄດ້ທ່ຽວໄດ້ຊົມພີ່ນ້ອງເອີຍ. ພາພີ່ນ້ອງມາທ່ຽວມາຊົມ ບໍ່ວ່າຊິຢູ່ທາງຕ່າງປະເທດເນາະ ຫຼືວ່າທາງພາຍໃນ. ຫີນຄຳ ຫີນຄຳ ຍ່າງລົງໄປເລື້ອຍໆ ພີ່ນ້ອງ. ໂອ້ ເປັນເຫວເລິກເດ້ ເປັນເຫວເລິກ ຕ້ອງລະມັດລະວັງເນາະ. ມາໄປນີ້ຕ້ອງຊົມ ຕ້ອງມີສະຕິ ມີສະຕິລະມັດລະວັງທຸກຄົນເນາະ. ໂອ້ ທາງລົງຕາດທຸກຄົນ ທາງລົງຕາດ. ໂອ້ ລົດໄຟ ພາພີ່ນ້ອງມາຕາມຊົມ. ໂອ້ ລາກລົງຈະໄດ້ ໂອ້ ທຳມະຊາດທີ່ສວຍງາມທຸກຄົນ. ສຸດຍອດຈິງໆ ທຸກຄົນ. ໂອ້ ມາເຫັນເປັນບຸນຕາແລ້ວມື້ນີ້ ຕາດສະດີພີ່ນ້ອງ. ໂອ້ ເປັນບຸນຕາແລ້ວ ບຸນວາດສະໜາທີ່ໄດ້ເຫັນມື້ນີ້. ໂອ້ໂຫ ນ້ຳຕົກຕາດສະດີເນາະ. ນີ້ຄືລະຫວ່າງການເດີນທາງນະ ຂອງຊົນນະບົດເນາະ. ມານີ້ຈະເຢັນໜາວເລີຍພີ່ນ້ອງ ໜາວທັນທີເນາະ. ຄວາມສູງປະມານ 15 ແມັດ ຄວາມສູງເນາະ ປະມານ 15 ແມັດເດ້ທຸກຄົນ. ມັນຈະເຢັນສຸດຂົ້ວເລີຍ. ແຖວໃກ້ບໍລິເວນນັ້ນຈະເປະໝົດເນາະ. ອາຍມັນຖືກຊື່ໆ ກະ ອາຍມັນຈົນຮອດມາພີ້ເລີຍພີ່ນ້ອງ ຄົນເນາະ. ທຳມະຊາດທີ່ເກີດຂຶ້ນເອງເນາະ ປາກົດການຈາກທຳມະຊາດເນາະ. ມາແລ້ວ ດົນໆ ຈະໄດ້ມາເທື່ອໜຶ່ງ ຊາຍແດນຫວຽດນາມເນາະ. ຖືວ່າທຳມະຊາດທີ່ງົດງາມເນາະ ແລະກະອຸດົມສົມບູນໄປດ້ວຍພູຜາ ປ່າເຂົາ ປ່າດົງພົງໄພທຸກຄົນເນາະ. ຕາດສະດີເດີພີ່ນ້ອງເດີ ທາງໄປຊາຍແດນຫວຽດນາມເນາະ. ລະຫວ່າງການຂຶ້ນເນາະ ປີນກັບປີນພີ່ນ້ອງ. ນີ້ແຫຼະຄຸ້ມຄ່າສຸດໆ ກັບທຳມະຊາດທີ່ສວຍງາມ. ໂອ້ ໂອ້ ສຸດຍອດພີ່ນ້ອງ ບັນຍາກາດດີຂະໜາດເນາະ ທີ່ຕາດ ສະດີ ເຊໂປນ ຊາຍແດນຫວຽດນາມ.